ໃນປັດຈຸບັນການເປີດນຳໃຊ້ເສັ້ນທາງລົດໄຟລາວຈີນກໍຕົກຢູ່ປະມານ 3 ປີກວ່າໆ, ແຕ່ວ່າການຊົດເຊີຍການເວນຄືນໃຫ້ກັບທີ່ດິນຂອງປະຊາຊົນແມ່ນຍັງບໍ່ທັນສຳເລັດ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງເສັ້ນທາງລົດໄຟລາວຈີນ ເຊິ່ງໄດ້ເປີດທຳການມາແລ້ວປະມານ 3 ປີກວ່າໆ ຕັ້ງແຕ່ວັນທີ 3 ເດືອນ 12 ປີ 2021 ທີ່ຜ່ານມາ, ເຊິ່ງວ່າຕອນນີ້ກໍໄດ້ຫຼາຍປີສົມຄວນແລ້ວ. ເຊິ່ງຂ່າວນີ້ໜ້າສົນໃຈກໍຄືເລື່ອງຂອງການເວນຄືນທີ່ດິນຂອງປະຊາຊົນ ຍັງບໍ່ທັນໄດ້ສຳເລັດເທື່ອເນາະ ແລະກໍຍັງສືບຕໍ່ໄປອີກ. ເຊິ່ງວ່າຂ່າວຈາກເພຈວຽງຈັນໃໝ່ ເພິ່ນໄດ້ລົງໄວ້ຕອນ 1 ໂມງກັບ 23 ນາທີ ຂອງວັນທີ 17 ເດືອນ 6 ປີ 2025 ກໍຄືມື້ນີ້ນີ້ເອງເນາະ, ກໍຄືເລື່ອງຂອງການສືບຕໍ່ແກ້ໄຂເລື່ອງຂອງຜົນກະທົບຈາກໂຄງການເສັ້ນທາງລົດໄຟລາວຈີນ ທີ່ຍັງບໍ່ທັນໄດ້ສຳເລັດ 16 ໜ້າວຽກເນາະ. ອັນນີ້ກໍຄືສິ່ງທີ່ເພິ່ນລົງໄວ້. ບັນຫາການແກ້ໄຂຜົນກະທົບຈາກໂຄງການພັດທະນາເສັ້ນທາງລົດໄຟລາວຈີນ, ບັນຫາທີ່ຍັງຄົງຄ້າງ, ສາເຫດພາໃຫ້ຄົງຄ້າງ ແລະ ທິດທາງແກ້ໄຂໃນຕໍ່ໜ້າ ເປັນອີກໜຶ່ງຂອງບັນຫາທີ່ສະມາຊິກສະພາແຫ່ງຊາດ ຫຼືວ່າ ສສຊ ໄດ້ໃຫ້ຄວາມສົນໃຈ ແລະ ກະໃຫ້ການຊັກຖາມເນາະ ຕໍ່ກັບລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາຊຸດທີ 9 ໃນອາທິດທີ່ຜ່ານມາ. ໃນວາລະການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາຊຸດທີ 9 ທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ກະຂົນສົ່ງ ໄດ້ຊີ້ແຈງຕໍ່ກັບບັນຫາດັ່ງກ່າວວ່າ ການແກ້ໄຂບັນຫາຜົນກະທົບຈາກໂຄງການເສັ້ນທາງລົດໄຟລາວຈີນ ໄດ້ສຸມໃສ່ແກ້ໄຂບັນຫາວຽກທີ່ຍັງຄົງຄ້າງຂອງໂຄງການກໍ່ສ້າງເສັ້ນທາງລົດໄຟລາວຈີນ ທັງໝົດມີ 66 ໜ້າວຽກ, ແກ້ໄຂສຳເລັດໄປແລ້ວກໍຄື 50 ໜ້າວຽກ ແລະ ກໍຍັງບໍ່ທັນໄດ້ສຳເລັດພຽງແຕ່ 16 ໜ້າວຽກ ແລະ ຕ້ອງໄດ້ສືບຕໍ່ແກ້ໄຂໃນນັ້ນເນາະ, ພາກສ່ວນທີ່ກ່ຽວຂ້ອງຂອງລັດຈະມີພຽງແຕ່ສາມໜ້າວຽກເທົ່ານັ້ນ ແລະ ກະບໍລິສັດທາງລົດໄຟລາວຈີນຈະເປັນເຈົ້າການແກ້ອີກ 13 ໜ້າວຽກ. ໃນນີ້ບັນຫາການຊົດເຊີຍເວນຄືນທີ່ດິນຂອງປະຊາຊົນຈຳນວນໜຶ່ງເນາະ ທີ່ວ່າເຂົາເຈົ້າບໍ່ຍອມຮັບເອົາຄ່າຊົດເຊີຍຈາກທາງແຂວງ ກໍຄືແຂວງຫຼວງນ້ຳທາ, ແຂວງອຸດົມໄຊ ແລະ ກະແຂວງວຽງຈັນ ແລະ ກະຢູ່ນະຄອນຫຼວງວຽງຈັນ, ລວມທັງໝົດທີ່ຍັງຄົງຄ້າງກໍຄື 307 ທີ່ດິນ ຫຼືວ່າທີ່ດິນ 307 ຕອນ. ໃນຕອນນີ້ຢູ່ນະຄອນຫຼວງວຽງຈັນຫຼາຍທີ່ສຸດກໍຄື 279 ຕອນທີ່ດິນເນາະ ທີ່ວ່າເປັນສາເຫດທີ່ເຮັດໃຫ້ມັນຄົງຄ້າງເນາະ. ບາງຄອບຄົວເຂົາເຈົ້າກໍບໍ່ຍອມຮັບຫົວໜ່ວຍຂອງການຊົດເຊີຍ, ເວົ້າງ່າຍໆກໍຄືການຊົດເຊີຍມັນໜ້ອຍກວ່າທີ່ເຂົາຕ້ອງການ ຫຼືວ່າມັນບໍ່ເໝາະສົມກັບສິ່ງທີ່ເຂົາຕ້ອງການ ຫຼືບໍ່ມາພົວພັນຮ່ວມເນາະ. ບາງຄົນກໍບໍ່ມາພົວພັນຮ່ວມໃນການເຮັດວຽກ ໃນການປະກອບເອກະສານ ໃນການຮັບເອົາເງິນຄ່າຊົດເຊີຍ ແລະ ກະດິນບາງຕອນເນາະ ບໍ່ສາມາດທີ່ຈະຕິດຕໍ່ພົວພັນກັບເຈົ້າຂອງທີ່ດິນໄດ້ ກໍເລີຍວ່າມີການກໍ່ສ້າງໄປກ່ອນ, ແຕ່ວ່າຕອນນີ້ຍັງບໍ່ມີຜູ້ໃດມາພົວພັນ ຫຼືວ່າສະເໜີໂຕວ່າເປັນເຈົ້າຂອງທີ່ດິນ. ການແກ້ໄຂບັນຫາຜົນກະທົບຈາກໂຄງການກໍ່ສ້າງເສັ້ນທາງລົດໄຟລາວຈີນ ຕໍ່ເສັ້ນທາງຫຼວງແຫ່ງຊາດ, ທາງຫຼວງແຂວງ, ທາງຫຼວງທ້ອງຖິ່ນ, ທາງເຂົ້າສູ່ການຜະລິດ ແລະ ກະຜົນກະທົບຕໍ່ກັບສິ່ງແວດລ້ອມ ແລະ ກະສັງຄົມ ຕາມແລວທາງເສັ້ນທາງລົດໄຟ ໄລຍະຜ່ານມາແມ່ນໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງໃນການແກ້ໄຂບັນຫາດັ່ງກ່າວຫຼາຍຄັ້ງ, ແຕ່ຍັງບໍ່ທັນໄດ້ສຳເລັດເທື່ອ. ຕໍ່ກັບການແກ້ໄຂບັນຫາດັ່ງກ່າວໃຫ້ສຳເລັດ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ແຕ່ງຕັ້ງຄະນະແກ້ໄຂຂໍ້ຄົງຄ້າງຫ້າຝ່າຍ, ໂດຍມີກະຊວງໂຍທາທິການ, ມີສະຖານທູດ ສປ ຈີນ ປະຈຳລາວ ແລະ ກະຄະນະກຳມະການຮ່ວມມືລາວຈີນ, ອົງການກວດກາແຫ່ງລັດ ແລະ ກະບໍລິສັດທາງລົດໄຟລາວຈີນ, ສັງລວມແລ້ວເນາະ ມີຢູ່ 122 ບັນຫາ, ບັນຫາສາມາດແກ້ໄຂໄດ້ແລ້ວເນາະ ກໍຄືສາມາດແກ້ໄຂໄດ້ແລ້ວກໍຄື 70 ບັນຫາ ແລ້ວກໍຍັງອີກ 52 ບັນຫາທີ່ຍັງບໍ່ສາມາດທີ່ຈະແກ້ໄຂໄດ້. ເຊິ່ງບັນຫາທີ່ຍັງບໍ່ທັນໄດ້ຮັບການແກ້ໄຂນີ້ ພາກສ່ວນຂອງລັດທີ່ກ່ຽວຂ້ອງແມ່ນ ແລະ ກັບບໍລິສັດເສັ້ນທາງລົດໄຟລາວຈີນ ຈະຕ້ອງໄດ້ສົມທົບໃນການແກ້ໄຂບັນຫາດັ່ງກ່າວ. ສາເຫດທີ່ຍັງຄົງຄ້າງຕອນນີ້ ກໍຍ້ອນວ່າຕິດພັນກັບຫຼາຍພາກສ່ວນເນາະ ທັງສູນກາງ ແລະ ກະທ້ອງຖິ່ນ ຈຶ່ງພາໃຫ້ມີຄວາມລ່າຊ້າ ຍ້ອນວ່າການອອກແບບ ແລະ ການກໍ່ສ້າງທາງລອດທາງລົດໄຟ, ທາງລົດໄຟຕັດກັບເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ, ທາງເວັ້ນເນາະ, ທາງເວັ້ນໄປສູ່ເຂດຂອງການຜະລິດຂອງປະຊາຊົນ ຫຼືວ່າໄຮ່ນາຕາກ້າຂອງປະຊາຊົນ, ຮ່ອງລະບາຍນ້ຳ ແລະ ກະມີຫຼາຍບ່ອນຫຼາຍຈຸດທີ່ບໍ່ໄດ້ຕາມມາດຕະຖານເຕັກນິກ ແລະ ກະບໍ່ຖືກກັບສະພາບແວດລ້ອມຕົວຈິງ. ຍາມຝົນຕົກເນາະ ກະເກີດມີສະພາບນ້ຳຖ້ວມຂັງເນາະ, ນ້ຳອັ່ງ ເຮັດໃຫ້ການສັນຈອນໄປມາຂອງປະຊາຊົນໄດ້ພົບກັບຄວາມຫຍຸ້ງຍາກ. ປະຊາຊົນຈຳນວນໜຶ່ງບໍ່ຍອມຮັບເອົາລາຄາຫົວໜ່ວຍເລື່ອງຂອງການຊົດເຊີຍ ຫຼືວ່າບໍ່ສາມາດພົວພັນກັບເຈົ້າຂອງຕອນທີ່ດິນທີ່ຖືກຜົນກະທົບໄດ້, ຈຶ່ງເຮັດ ໃຫ້ການຊົດເຊີຍບໍ່ທັນສຳເລັດ ຍ້ອນບໍລິສັດຜູ້ຮັບເໝົາກໍ່ສ້າງເນາະ ບໍ່ເປັນເຈົ້າພາບແກ້ໄຂຢ່າງຈິງຈັງໃນການແກ້ໄຂແຕ່ຫົວທີ ຈຶ່ງເຮັດໃຫ້ບັນຫາບໍ່ໄດ້ຮັບການແກ້ໄຂ ແລະກະຜົນກະທົບແກ່ຍາວ ແລະກະບໍ່ສຳເລັດຕາມແຜນການເນາະ. ອັນນີ້ກະຄືເນື້ອໃນຂອງຂ່າວທີ່ເຮົາໄດ້ມາຈາກແຟນເພຈຂອງວຽງຈັນໃໝ່ເນາະ ທີ່ວ່າເພິ່ນໄດ້ລົງໄວ້ ກະຄືໜ້າສົນໃຈ ເພາະວ່າຫຼາຍຄົນຄິດວ່າໂຄງການລົດໄຟນີ້ມັນຈົບໄປແລ້ວ ໃນເລື່ອງຂອງການຊົດເຊີຍ ຫຼືວ່າເວນຄືນທີ່ດິນໃຫ້ກັບປະຊາຊົນເນາະ ເພາະວ່າດຽວນີ້ມັນຍັງມີບັນຫາຄົງຄ້າງ ກະຄື 16 ນາວຽກເນາະ ທີ່ວ່າມັນຄົງຄ້າງໃນປັດຈຸບັນ ທີ່ທາງໜັງສືພິມວຽງຈັນໃໝ່ເພິ່ນໄດ້ລົງໄວ້ ກະໜ້າສົນໃຈເນາະ. ເຊິ່ງວ່າເຮົາເອງກະພໍຮູ້ຢູ່ແລ້ວວ່າມັນຍັງບໍ່ທັນໄດ້ສຳເລັດ ແຕ່ວ່າເຮົາບໍ່ຄິດວ່າມັນຈະຍັງຫຼາຍເນາະ. ທີ່ເຮົາສັງເກດມັນຍັງຫຼາຍໆ ກະຄືໃນຂອບເຂດນະຄອນຫຼວງວຽງຈັນທີ່ມັນຖືກຫຼາຍ 200 ປາຍເຈົ້າເນາະ ທີ່ວ່າເຂົາເຈົ້າຍັງບໍ່ທັນໄດ້ເງິນຄືນ ເພາະວ່າເຂົາເຈົ້າບໍ່ຍອມຮັບເລື່ອງຂອງລາຄາຊົດເຊີຍ ເພາະວ່າມັນອາດຈະຕ່ຳກວ່າລາຄາຕະຫຼາດທົ່ວໄປ ເຊິ່ງວ່າເຂົາຍ້າຍອອກຈາກທີ່ດິນນີ້ແລ້ວ ເຂົາໄປຢູ່ບ່ອນໃໝ່ມັນກະລຳບາກ ຍ້ອນວ່າເຂົາເຈົ້າຊື້ບໍ່ໄດ້. ແຕ່ວ່າຕອນນີ້ກະຕ້ອງໄດ້ປຶກສາຫາລືກັນຕໍ່ໄປວ່າຈະເຮັດແນວໃດ ອາດຈະມີການເພີ່ມ ຫຼືອາດຈະເທົ່າເດີມ ແຕ່ຕ້ອງໄດ້ເຈລະຈາກັນໜັກຂຶ້ນແບບນີ້ເນາະ ອາດຈະເປັນແບບນັ້ນ ເພາະວ່າທີ່ດິນໃນນະຄອນຫຼວງວຽງຈັນກະຄ່ອນຂ້າງທີ່ຈະມີລາຄາແພງ ຫຼາຍຄົນກະໜ້າຈະຮູ້ນຳກັນ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນອາດຈະບໍ່ຍອມຮັບເລື່ອງຂອງຄ່າຊົດເຊີຍທີ່ທາງບໍລິສັດສະເໜີໃຫ້ ຈຶ່ງຕ້ອງໄດ້ເຈລະຈາກັນໄປເລື້ອຍໆ ເຊິ່ງວ່າແກ່ຍາວມາຈົນເຖິງ 3 ປີກວ່າໆແລ້ວ. ອັນນີ້ຍັງບໍ່ທັນໄດ້ລວມໃນຊ່ວງຂອງການກໍ່ສ້າງເນາະ ສະເພາະແຕ່ຊ່ວງເປີດໂຕນຳໃຊ້ລົດໄຟລາວຈີນເທົ່ານັ້ນ ແຕ່ວ່າຊ່ວງຂອງກໍ່ສ້າງກະຫຼາຍປີສົມຄວນຢູ່ເນາະ ທີ່ວ່າມີການກໍ່ສ້າງມາເນາະ. ຄືເສັ້ນທາງລົດໄຟລາວຈີນເປັນໂຄງການຍັກໃຫຍ່ຂອງລາວຮ່ວມກັບຈີນ ອັນນີ້ທຸກຄົນຮູ້ ຄົນໃນພູມິພາກຂອງເຮົານີ້ເຂົາເຈົ້າຮູ້ໝົດຢູ່ແລ້ວ. ສະນັ້ນແນ່ນອນລະ ເລື່ອງຜົນກະທົບມັນເກີດຂຶ້ນແນ່ນອນ. ແນ່ນອນມັນມີທັງຂໍ້ດີ ແລະກະຂໍ້ເສຍໃນການກໍ່ສ້າງ ມີທັງຄົນທີ່ເຫັນດີ ແລະກະຄົນທີ່ໄດ້ຮັບຜົນກະທົບຈາກການເວນຄືນທີ່ດິນເນາະ ກະຄືໂຄງການບັນທຶກທີ່ດິນກະຕ້ອງໄດ້ສູນເສຍທີ່ດິນໄປ. ໂຄງການດັ່ງກ່າວໃຊ້ເນື້ອທີ່ຈຳນວນຫຼາຍໃນການກໍ່ສ້າງ ເພາະວ່າເສັ້ນທາງລົດໄຟມີຄວາມຍາວ ຖ້າທຽບຕັ້ງແຕ່ຄຸນໝິງຈົນຮອດນະຄອນຫຼວງວຽງຈັນ ຄວາມຍາວຂອງເສັ້ນທາງລົດໄຟລາວຈີນ ຫຼືວ່າລາງລົດໄຟຢູ່ທີ່ 1035 ກິໂລແມັດ. ອັນນີ້ຄືຄວາມຍາວທັງໝົດຕັ້ງແຕ່ຄຸນໝິງຈົນມາຮອດນະຄອນຫຼວງວຽງຈັນ. ແຕ່ຖ້າວ່າເອົາໃນສ່ວນຂອງລາວ ກະຄືຕັ້ງແຕ່ນະຄອນຫຼວງວຽງຈັນ ກະຄືໄປຮອດບໍ່ເຕັນເນາະ ດ່ານສາກົນບໍ່ເຕັນລະຫວ່າງລາວ ແລະ ຈີນ ກະຄືພຽງແຕ່ 422 ກິໂລແມັດເທົ່ານັ້ນ ເຊິ່ງວ່າມັນເປັນທາງຕົງເນາະ ທີ່ວ່າມີການຕັດຜ່ານພູ ຫຼືວ່າພູມສັນຖານທີ່ມັນບໍ່ໄດ້ລຽບປານໃດຫັ້ນນະເນາະ ກະຄືລວມທັງໝົດພຽງແຕ່ 422 ກິໂລແມັດເທົ່ານັ້ນ ສຳລັບລາງລົດໄຟໃນລາວຂອງເຮົາ. ແລະ ສຳລັບຄອບຄົວທີ່ວ່າໄດ້ຮັບຜົນກະທົບຈາກການສ້າງເສັ້ນທາງລົດໄຟລາວຈີນທັງໝົດເນາະ ອັນນີ້ເຮົາໄດ້ມາຈາກ ChatGPT ເນາະ ທີ່ວ່າມີການເສີດຂໍ້ມູນ ກະຄືທັງໝົດຢູ່ທີ່ 6711 ຫຼືວ່າປະມານ 6875 ມັນຢູ່ລະຫວ່າງນີ້ແຫຼະເນາະ ເພາະວ່າມັນກະບໍ່ໄດ້ແນ່ນອນ 100% ເລື່ອງຂອງຕົວເລກຂອງຄອບຄົວຜູ້ທີ່ວ່າໄດ້ຮັບຜົນກະທົບຈາກເສັ້ນທາງລົດໄຟລາວຈີນທັງໝົດ. ແຕ່ວ່າທີ່ແນ່ໆ ມັນຕົກຢູ່ປະມານ 6000 ກວ່າ ແລະກະຢູ່ໃນຫ້າແຂວງຂອງພາກກາງ ແລະກະພາກເໜືອຂອງລາວ ກະຄືມີນະຄອນຫຼວງວຽງຈັນ, ມີແຂວງວຽງຈັນ, ມີແຂວງຫຼວງພະບາງ, ມີແຂວງອຸດົມໄຊ ແລະກະມີແຂວງຫຼວງນ້ຳທາ ທີ່ເປັນທີ່ຕັ້ງຂອງດ່ານສາກົນບໍ່ເຕັນເນາະ. ລົດໄຟລາວຈີນເປີດນຳໃຊ້ຕັ້ງແຕ່ວັນທີ 3 ເດືອນ 12 ປີ 2021 ຈົນມາເຖິງປັດຈຸບັນ ລວມແລ້ວກະ 3 ປີກວ່າໆ ໃນການເປີດໃຫ້ບໍລິການ ແລະກະມີການຂົນສົ່ງຜູ້ໂດຍສານ, ມີການຂົນສົ່ງສິນຄ້າຕ່າງໆມາແລ້ວມະຫາສານເນາະ. ການຊົດເຊີຍຍັງບໍ່ທັນແລ້ວເທື່ອ ແລະກະຕ້ອງໄດ້ສືບຕໍ່ໄປອີກ ເພາະວ່າ ຄືວ່າຫັ້ນລະ ມັນມີຫຼາຍຄົນທີ່ເຂົາເຈົ້າບໍ່ຍອມຮັບເລື່ອງຂອງຄ່າຊົດເຊີຍເນາະ. ມັນເປັນເລື່ອງປົກກະຕິຂອງທຸກໂຄງການທົ່ວໂລກຢູ່ແລ້ວ. ຖ້າມີໂຄງການໃຫຍ່ໆ ເວລາມັນເກີດຂຶ້ນແບບນີ້ ກະຈະມີການໄດ້ຮັບຜົນກະທົບໃນສ່ວນຂອງທີ່ດິນຂອງປະຊາຊົນ. ບໍ່ວ່າປະເທດໃດກໍຕາມທີ່ມີການພັດທະນາໂຄງການໃຫຍ່ໆ ຫຼືວ່າເມກາໂປຣເຈັກແບບນີ້ ກະຈະມີການໄດ້ຮັບຜົນກະທົບຢ່າງແນ່ນອນ. ແຕ່ວ່າຫຼາຍຫຼືໜ້ອຍ ມັນກະຂຶ້ນກັບແຕ່ລະປະເທດ ມັນຈະບໍ່ເທົ່າກັນເນາະ. ແຕ່ວ່າເສັ້ນທາງລົດໄຟສ່ຳນີ້ຖືວ່າໜ້ອຍ ເພາະວ່າສ່ວນໃຫຍ່ມັນຈະເປັນພື້ນທີ່ຂອງປ່າຫຼາຍກວ່າ ແລະກະທົ່ງໄຮ່ທົ່ງນາເນາະ. ສຳລັບຜ່ານຕົວເມືອງນີ້ກະສ່ວນໜ້ອຍ ເພາະວ່າເຮົາສັງເກດເບິ່ງສະຖານີລົດໄຟແຕ່ລະຈຸດ ແຕ່ລະຈຸດມັນກະຈະຢູ່ນອກເມືອງທັງນັ້ນ ບໍ່ໄດ້ຜ່ານເສັ້ນທາງໃນຕົວເມືອງ ເພາະວ່າຫຼີກລ່ຽງເລື່ອງຂອງການ ອັນນີ້ລະ ຜົນກະທົບທີ່ມັນອາດຈະເກີດຂຶ້ນເນາະ. ເຂົາເຈົ້າກະມີການເວັ້ນອອກນອກໆໜ້ອຍໜຶ່ງ ຄືວັງວຽງກະບໍ່ໄດ້ຢູ່ໃນຕົວເມືອງ, ຫຼວງພະບາງກະບໍ່ໄດ້ຢູ່ໃນຕົວເມືອງ, ແຕ່ລະບ່ອນບໍ່ໄດ້ຢູ່ໃນຕົວເມືອງ ແຕ່ບໍ່ໄກຈາກຕົວເມືອງຈົນເກີນໄປ ເພາະວ່າຫຼຸດຜ່ອນໃນເລື່ອງຂອງການເວນຄືນທີ່ດິນໃຫ້ກັບປະຊາຊົນເນາະ. ກະຄືຖ້າວ່າເຮົາຕັດຜ່ານຕົວເມືອງ ຕັດຜ່ານຕົວເມືອງ ຜົນກະທົບມັນຈະຫຼາຍກວ່ານີ້ຢ່າງແນ່ນອນ. ອັນນີ້ຖືວ່າໜ້ອຍສຳລັບລາວເຮົາ 6000 ກວ່າຄອບຄົວ ຖືວ່າບໍ່ຫຼາຍປານໃດສຳລັບໂຄງການໃຫຍ່ ເອີ້ນວ່າເມກາໂປຣເຈັກກະໄດ້ສຳລັບລາວເຮົາເນາະ ເພາະວ່າສ່ຳນີ້ມັນໃຫຍ່ລະເນາະ. ຄືມັນເປັນເລື່ອງປົກກະຕິຂອງທົ່ວໂລກຢູ່ແລ້ວເນາະ ຕ້ອງໄດ້ຄິດເຫັນສ່ວນລວມຫຼາຍກວ່າເນາະ. ກະຄືເວລາມັນມີໂຄງການມາ ມັນກະໝາຍເຖິງຄວາມຈະເລີນທີ່ເຂົ້າມາ ແລະກະຄວາມສະດວກສະບາຍຂອງຄົນພາຍໃນປະເທດ. ແຕ່ວ່າເຮົາກະເຫັນໃຈເນາະ ສຳລັບຜູ້ທີ່ວ່າໄດ້ຮັບຜົນກະທົບຈາກການຖືກໂຄງການເນາະ ເສຍທີ່ດິນໄປແບບນີ້ ກະເຫັນໃຈຄື ກັນ. ແຕ່ວ່າຈັ່ງໃດກໍຕາມ ມັນກໍຖືວ່າເປັນຜົນປະໂຫຍດຂອງສ່ວນລວມ ຄົນໃນປະເທດສ່ວນໃຫຍ່ ຄົນນອກປະເທດກໍໄດ້ໃຊ້ເຊັ່ນດຽວກັນເນາະ. ອັນນີ້ກໍໜ້າເຫັນໃຈ ແຕ່ວ່າເຮົາກໍຢາກໃຫ້ເລື່ອງຂອງການຊົດເຊີຍນີ້ມັນສົມເຫດສົມຜົນເນາະ ມັນຈະພໍໃຈທັງສອງຝ່າຍ ແລະ ການຊົດເຊີຍສ່ວນໃຫຍ່ມັນບໍ່ໄດ້ດອກເຕັມເມັດເຕັມໜ່ວຍ ສ່ວນໃຫຍ່ມັນກໍຈະໄດ້ປະມານເຄິ່ງຄ່າ ຫຼືບໍ່ກໍຫຼຸດໄປດ້ວຍຊ້ຳ. ຖ້າເປັນໂຄງການບຸລິມະສິດແບບນີ້ ແຮ່ງຊິບໍ່ໄດ້ຫຍັງເລີຍເນາະ. ຖ້າວ່າມັນເປັນໂຄງການທີ່ເປັນບຸລິມະສິດທີ່ເຂົາຈະເຮັດຢູ່ແລ້ວນີ້ ຍາກ. ສະນັ້ນນີ້ ອັນນີ້ກໍຂຶ້ນກັບຄວາມໂຊກດີຄວາມບໍ່ດີ ໂຊກດີໂຊກບໍ່ດີຂອງໃຜຂອງມັນເນາະ. ອັນນີ້ກໍເວົ້າບໍ່ໄດ້ຄືກັນເນາະ. ຈັ່ງໃດກໍຕາມ ຂໍໃຫ້ທຸກຄົນສູ້ໆ ແລະກໍເປັນກຳລັງໃຈໃຫ້ທຸກຄົນໃນການເຈລະຈາຕໍ່ລອງກັນໃນເລື່ອງຂອງການຊົດເຊີຍທີ່ດິນຫຍັງຕ່າງໆ. ຢາກໃຫ້ທຸກຢ່າງມັນຈົບລົງດ້ວຍດີ ແລະກໍຈົບລົງໄວໆເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງເນາະ ຂໍຝາກຕົວນີ້ເລີຍ. ຕົວນີ້ຊ່ວຍປົກປ້ອງຕັບຈາກເຊື້ອພະຍາດຕ່າງໆທີ່ມາຈາກອາຫານດິບເນາະ ກໍຄືຜະລິດຕະພັນດີພລັສຂອງເຮົາ. ຕົວນີ້ຕໍ່ຕ້ານເຊື້ອໂລກເຊື້ອພະຍາດຕ່າງໆທີ່ມາກັບອາຫານດິບ ບໍ່ວ່າຈະເປັນພວກໄຂ່ພະຍາດ ຫຼືວ່າພວກພະຍາດໃບໄມ້ໃນຕັບ ສານຕັບ ແລະກໍໄວຣັສຕັບຊະນິດຕ່າງໆ. ອັນນີ້ເປັນອັນຕະລາຍຕໍ່ຄົນລາວເຮົາ ແລະກໍເສຍຊີວິດຫຼາຍທີ່ສຸດໃນແຕ່ລະປີ ລວມທັງພຶດຕິກຳສ່ຽງເລື່ອງຂອງການກິນເຫຼົ້າກິນເບຍເນາະ. ທຸກຄົນຮູ້ຢູ່ແລ້ວວ່າມັນບໍ່ດີຕໍ່ຕັບ ແຕ່ວ່າກໍປ່ຽນພຶດຕິກຳບໍ່ໄດ້. ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນດີພລັສຂອງເຮົາ ເພາະວ່າການປົກປ້ອງຕັບນີ້ມັນເຮັດໄດ້ງ່າຍ ແລະກໍເຮັດໄດ້ເລີຍເນາະ. ແຕ່ວ່າການປິ່ນປົວຕັບນີ້ໂອກາດຈະຫາຍດີນີ້ເປັນໄປໄດ້ຍາກຫຼາຍ. ຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນດີພລັສຂອງເຮົາ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງມີແຜນຢາກກໍ່ສ້າງບ້ານເຮືອນຊານບ້ານຊ່ອງ ຕຶກອາຄານຕ່າງໆເນາະ ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວເນາະ ເຊິ່ງວ່າເຮົາບໍລິການກໍ່ສ້າງຄົບວົງຈອນ ບໍ່ວ່າຈະເປັນການສຳຫຼວດ, ການອອກແບບ, ການກໍ່ສ້າງ ແລະກະເລື່ອງຂອງການເປັນທີ່ປຶກສາໂຄງການ ເຮົາຮັບທັງໝົດເນາະ. ສະນັ້ນຢ່າລືມເອີ້ນໃຊ້ເອີ້ນຫາບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.